ໃນທ້າຍອາທິດທີ່ຜ່ານມານີ້, ໜ່ວຍປະສານງານປະຈຳພື້ນທີ່ແຂວງບໍລິຄຳໄຊ ນຳພາໂດຍ ພົນຈັດຕະວາ ຄຳແພນ ວິລືທຳ ຫົວໜ້າກອງບັນຊາການທະຫານແຂວງບໍລິຄຳໄຊ, ຫົວໜ້າໜ່ວຍປະສານງານປະຈຳພື້ນທີ່ແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ໃຫ້ກຽດຕ້ອນຮັບທ່ານພົນຕີ ມົງຄົນ ຫໍທອງ ຫົວໜ້າກອງກຳລັງສຸລະສັກມົນຕີ ຫົວໜ້າໜ່ວຍປະສານງານປະຈຳພື້ນທີ່ຈັງຫວັດບຶງການ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ຂົວມິດຕະພາບແຫ່ງທີ 5 ບໍລິຄຳໄຊ ບຶງການ. ຈາກນັ້ນ, ຄະນະຜູ້ແທນທັງສອງຝ່າຍຍັງໄດ້ໄປຢ້ຽມຢາມ ແລະ ມອບອຸປະກອນການຮຽນ, ອຸປະກອນກິລາ ໃຫ້ແກ່ນ້ອງນ້ອຍນັກຮຽນ ຢູ່ໂຮງຮຽນປະຖົມສົມບູນໂພນໄຊເໜືອ ເມືອງປາກຊັນ ແຂວງບໍລິຄຳໄຊ ແລະ ໃນເວລາຕໍ່ມາ ຜູ້ແທນທັງສອງຝ່າຍກໍໄດ້ເດີນທາງເຂົ້າຮ່ວມກອງປະຊຸມຢ່າງເປັນທາງການ ຢູ່ທີ່ຫ້ອງປະຊຸມເບີ 2 ສະໂມສອນແຂວງ. ໃນກອງປະຊຸມປະທານຮ່ວມ ສອງຝ່າຍກໍໄດ້ຜັດປ່ຽນກັນກ່າວເປີດກອງປະຊຸມເອກະພາບການລາດຕະເວນທາງນ້ຳຕາມລຳແມ່ນ້ຳຂອງຮ່ວມລາວ-ໄທ ບໍລິຄຳໄຊ ບຶງການ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ, ໂດຍສະເພາະໄດ້ເອກະພາບບັນດາເນື້ອໃນຂັ້ນຕອນການປະສານງານ ກໍຄືຂັ້ນຕອນແຕ່ລະບາດກ້າວໃນການລາດຕະເວນທາງນ້ຳຕາມລຳແມ່ນ້ຳຂອງຮ່ວມລາວ-ໄທ ບໍລິຄຳໄຊ ບຶງການ ແນໃສ່ຮັບປະກັນໃຫ້ການລາດຕະເວນທາງນ້ຳຕາມລຳແມ່ນ້ຳຂອງຮ່ວມ ໄດ້ຮັບຜົນສຳເລັດຢ່າງຈົບງາມ ແລະ ຮັບປະກັນໄດ້ຄວາມປອດໄພ 100 ສ່ວນຮ້ອຍ. ນອກຈາກນັ້ນຍັງໄດ້ສະແດງໃຫ້ເຫັນເຖິງການພົວພັນຮ່ວມມືທີ່ດີຂອງທັງສອງປະເທດ ກໍຄືແຂວງບໍລິຄຳໄຊກັບຈັງຫວັດບຶງການ ໃນການແກ້ໄຂບັນຫາຕ່າງໆຕາມຊາຍແດນ ເປັນຕົ້ນແມ່ນບັນຫາຢາເສບຕິດ, ການຄ້າຂາຍເຖື່ອນ, ການເຂົ້າອອກເມືອງຜິດກົດໝາຍ, ຕະຫຼອດຮອດບັນຫາອາຊະຍາກຳຕາມລຳແມ່ນ້ຳຂອງ ເຂດບໍລິຄຳໄຊ ແລະ ຈັງຫວັດບຶງການ ໃຫ້ນັບມື້ຫຼຸດນ້ອຍຖອຍລົງເທື່ອລະກ້າວ. ແນໃສ່ເຮັດໃຫ້ຊາຍແດນກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ມີການພັດທະນາຢ່າງຍືນຍົງ ແລະ ໃນພິທີກໍໄດ້ມອບກະຕ່າຂອງຂວັນໃຫ້ເຊິ່ງກັນແລະກັນ. ຈາກນັ້ນກໍໄດ້ເປີດພິທີລາດຕະເວນທາງນ້ຳຕາມລຳແມ່ນ້ຳຂອງຮ່ວມລາວ-ໄທ ບໍລິຄຳໄຊ ບຶງການ ຢູ່ສະໜາມກາງແຈ້ງ, ພ້ອມທັງດຳເນີນການລາດຕະເວນທາງນ້ຳຕາມລຳແມ່ນ້ຳຂອງຮ່ວມລາວ-ໄທ ບໍລິຄຳໄຊ ບຶງການ ຢ່າງເປັນທາງການ, ໂດຍມີເຮືອເຂົ້າຮ່ວມການລາດຕະເວນຫົກລຳ, ຝ່າຍລະສາມລຳ.